ຍ່າງລົງມາລຸ່ມ ຢູ່ນີ້ຈະມີຫ້ອງນ້ຳໃຫ້ສຳລັບຄົນທີ່ມາກາງເຕັນຢູ່ໂຊນທາງລຸ່ມເດີ້. ນີ້ຈະມີຫ້ອງນ້ຳໃຫ້ຢູ່ນີ້. ໂຕນີ້ຈະເປັນໂຊນກາງເຕັນຢູ່ລຸ່ມ ຍາວໄປເລີຍນີ້ ອ້ອມໄປເລີຍ ອ້ອມໄປເລີຍ ເປັນທາງໄປແບບນີ້ ສາມາດເອົາລົດເຂົ້າໄປໄດ້ເລີຍເດີ້. ຖ້າວ່າໃຜຊິມານອນຊ່ວງນີ້ ແມ່ນແນະນຳໃຫ້ຈອງ ເພາະວ່າຄົນມາຫຼາຍຊ່ວງນີ້ນະ. ນີ້ເຫັນບໍ່ ເຕັນໂຕກາງໄປນີ້ແມ່ນເຂົາເຈົ້າຈອງເບິດແລ້ວເດ້ນີ້. ສັງເກດເຫັນບໍ່ ທາງນ້ອຍໆຢູ່ລຸ່ມ ໂຕນັ້ນເປັນທາງຂຶ້ນທາງລົງ ໂຄດຊັນເລີຍທາງນະ. ໂຕນີ້ຈະເປັນເຕັນແບບສຳລັບສອງຄົນ. ມານອນຫວາ? ໂດຍ ແມ່ນ ມານອນ. ມາຈັກຄົນ? ມາສາມຄົນ. ມ່ວນບໍ່? ມານີ້ ມາດົນແລ້ວຫວາ? ຫາກໍມາຮອດ ຫາກໍມາ. ອໍ ໄດ້ຈອງກ່ອນບໍ່? ໂດຍ ໂດຍ ຈອງກ່ອນ. ຄັນຊັ້ນນີ້ເຕັມກ່ອນເນາະ. ໂດຍ ມາຊ້າເຕັມ. ຖ້າເບິ່ງໝອກຕອນເຊົ້າ. ໂດຍ ແມ່ນ. ໂອເຄ ມ່ວນໆເດີ້. ໂດຍ. ໂຊນໂຕນີ້ສາມາດເອົາລົດມາຈອດແບບນີ້ໄດ້ເລີຍເດີ້. ບ່ອນກາງເຕັນກະຊິລຽນໄປແບບນີ້ເລີຍ. ບ່ອນວ່າງກະມີຫຼາຍຢູ່ມື້ນີ້. ມື້ນີ້ຂ້ອຍມານີ້ແມ່ນວັນທິດ. ນີ້ ວິວຟາກນີ້ໂຄດງາມເລີຍ. ລຸ່ມລົງໄປຈະເປັນນ້ຳຂອງ ໂຄດງາມເລີຍວິວ. ເຫັນບໍ່? ຂ້າມນ້ຳຂອງຟາກນັ້ນໄປຈະເປັນຝັ່ງໄທ. ຜູ້ໃດມານອນນີ້ໂຄດໄດ້ຟີລເລີຍ. ເຂົາເຈົ້າກະສ້າງໃໝ່ເລື້ອຍໆ ເພື່ອສະໜອງກັບຄວາມຕ້ອງການຂອງນັກທ່ອງທ່ຽວທີ່ຕ້ອງການມານອນ, ມາສຳຜັດບັນຍາກາດ, ຊົມວິວຕອນເຊົ້າ, ເບິ່ງທະເລໝອກ, ມາເບິ່ງຕາເວັນຕົກດິນຄືຂ້ອຍນີ້ກະງາມຄືກັນເດ້. ນີ້ຕາເວັນກຳລັງຕົກ ເຫັນບໍ່? ງາມຂະໜາດວິວນະ. ສາຍພູ ລົມພັດເຢັນໆ ໂຄດມີຄວາມສຸກ ມາພັກຜ່ອນ. ຜູ້ໃດທີ່ຍັງບໍ່ເຄີຍມາ ຂ້ອຍແນະນຳເລີຍເດີ້ ລອງມາເບິ່ງ. ບ່ອນນີ້ນີ້ເປັນບ່ອນພັກຜ່ອນທີ່ດີເລີຍ. ອ້ອມໆຈຸດຊົມວິວພູແດນເມືອງກະຊິມີປະມານນີ້. ທາງເທິງກະຊິເປັນບ່ອນຈຸດຊົມວິວໂດຍສະເພາະເລີຍ. ທາງລຸ່ມກະຊິເປັນບ່ອນລານກາງເຕັນ. ສຳລັບໃຜຢາກມານອນ ຢາກເອົາແນວກິນມາເຮັດກິນເອງກະໄດ້. ເຕັນນີ້ຊິເອົາມາເອງກະໄດ້ ຫຼືວ່າຊິເອົາເຕັນຂອງຈຸດຊົມວິວພູແດນເມືອງນີ້ກະໄດ້. ຖ້າວ່າເອົາເຕັນມາເອງກະໄດ້ເສຍຄ່າເຊົ່າ 200,000, ຖ້າວ່າເປັນເຕັນຂອງຈຸດຊົມວິວນີ້ກະ 300,000. ປ່ຽນບັນຍາກາດ. ສຳລັບສະຖານທີ່ແມ່ນຕັ້ງຢູ່ເມືອງຊະນະຄາມ.